ສປປ ລາວ ແລະ ສປ ຈີນ ໄດ້ສ້າງຕັ້ງສາຍພົວພັນທາງການທູດຮ່ວມກັນ ເລີ່ມຕັ້ງແຕ່ວັນທີ 25 ເມສາ ປີ 1961 ເຊິ່ງເປັນການຂາຍສັງກາດໃໝ່ແຫ່ງການໄປມາຫາສູ່ບົນຈິດໃຈມິດຕະພາບລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ຕະຫຼອດໄລຍະ 64 ປີຜ່ານມາ. ໂດຍຍຶດໝັ້ນອຸດົມການດຽວກັນ, ຜູ້ນຳຂອງສອງພັກສອງລັດລາວ-ຈີນ ໄດ້ສຸມທຸກຄວາມພະຍາຍາມຮ່ວມກັນຢ່າງສູງ ເພື່ອຊຸກຍູ້ສົ່ງເສີມ ແລະ ຍົກລະດັບການພົວພັນຂອງສອງປະເທດຂຶ້ນສູ່ລະດັບໃໝ່ທີ່ເໝາະໃນແຕ່ລະໄລຍະ. ຈາກການກຳນົດການຮ່ວມມືຕາມທິດໝັ້ນຄົງຍາວນານ, ບ້ານໃກ້ເຮືອນຄຽງທີ່ດີ, ໄວ້ເນື້ອເຊື່ອໃຈກັນ, ຮ່ວມມືຮອບດ້ານເປັນຄູ່ຍຸດທະສາດຮອບດ້ານ, ໝັ້ນຄົງຍາວນານຕາມທິດສີ່ດີ, ເປັນບ້ານໃກ້ເຮືອນຄຽງທີ່ດີ, ເພື່ອນທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ ຈົນເຖິງການເປັນຄູ່ຮ່ວມຊະຕາກຳລາວ-ຈີນ. ໂດຍການຮ່ວມລົງນາມໃນແຜ່ນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ສຸພາສິດລາວບູຮານໄດ້ກ່າວໄວ້ວ່າ ໄລຍະທາງພິສູດມ້າ, ການເວລາພິສູດຄົນ, ເຊິ່ງບໍ່ຕ່າງຈາກການພົວພັນຮ່ວມມືລະຫວ່າງລາວ ແລະ ຈີນຕະຫຼອດ 64 ປີທີ່ຜ່ານມາ, ໄດ້ພິສູດໃຫ້ເຫັນຢ່າງຈະແຈ້ງເຖິງຜົນສຳເລັດທີ່ພົ້ນເດັ່ນ ແລະ ຄວາມໝັ້ນຄົງທະນົງແກ່ນຂອງສາຍພົວພັນການທູດຂອງສອງປະເທດ ທີ່ສາມາດຜ່ານຜ່າຄວາມຫຍຸ້ງຍາກໃນຂະບວນການທົດສອບແຫ່ງການປ່ຽນແປງຢ່າງສັບສົນຂອງສະຖານະການໃນພາກພື້ນ ແລະ ສາກົນ ແລະ ຍິ່ງດົນຍິ່ງແໜ້ນແຟ້ນ, ຍິ່ງດົນຍິ່ງມີຜົນປະໂຫຍດໃໝ່ຮ່ວມກັນຫຼາຍກວ່າເກົ່າ. ໝາກຜົນໃນການຮ່ວມມືດັ່ງກ່າວໄດ້ສະແດງອອກໃນດ້ານທີ່ພົ້ນເດັ່ນ, ໃນນີ້ດ້ານການເມືອງ, ການນຳຂອງສອງປະເທດນັບແຕ່ຂັ້ນສູງສຸດຈົນຮອດລະດັບທ້ອງຖິ່ນ ໄດ້ແລກປ່ຽນຢ້ຽມຢາມ ແລະ ພົບປະຢ່າງເປັນປົກກະຕິ ເພື່ອແລກປ່ຽນບົດຮຽນທາງດ້ານທິດສະດີ, ພຶດຕິກຳຕົວຈິງ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ເວທີສາກົນ. ດ້ານການຄ້າມາຮອດປັດຈຸບັນ, ຈີນແມ່ນຄູ່ຄ້າທີ່ໃຫຍ່ອັນດັບທີສອງຂອງລາວ. ສະເພາະປີ 2024 ທີ່ຜ່ານມາ, ມູນຄ່າການຄ້າທັງສອງຝ່າຍບັນລຸເຖິງ 8.23 ຕື້ໂດລາສະຫະລັດ, ທຽບໃສ່ປີ 2023 ທີ່ຜ່ານມາ ຖືວ່າເພີ່ມຂຶ້ນເຖິງ 15.91 ເປີເຊັນ. ມູນຄ່າການຄ້າສອງຝ່າຍມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະພາຍຫຼັງເປີດນຳໃຊ້ຂະບວນການລົດໄຟນຳສົ່ງສິນຄ້າລາວ-ຈີນ ລະຫວ່າງສອງປະເທດເປັນຕົ້ນມາ. ຄາດວ່າອີກບໍ່ນານ ຈີນຈະກາຍເປັນຄູ່ຄ້າທີ່ໃຫຍ່ອັນດັບໜຶ່ງຂອງລາວ, ເພາະຍັງມີທ່າແຮງບົ່ມຊ້ອນຢ່າງຫຼວງຫຼາຍ. ທາງດ້ານການລົງທຶນ, ນັບແຕ່ລັດຖະບານລາວໄດ້ເປີດນະໂຍບາຍສົ່ງເສີມການລົງທຶນ, ການຮ່ວມມື ແລະ ການຄ້າກັບ ສປ ຈີນ, ເຫັນວ່າມີທ່າກ້າວຂະຫຍາຍຕົວຢ່າງຕໍ່ເນື່ອງ, ຈຳນວນ ແລະ ມູນຄ່າໂຄງການທີ່ອະນຸມັດນັບຕັ້ງແຕ່ປີ 1989 ຈົນມາເຖິງປັດຈຸບັນ ມີທັງໝົດ 927 ໂຄງການ, ມີມູນຄ່າອະນຸມັດທັງໝົດຫຼາຍກວ່າ 18 ຕື້ໂດລາສະຫະລັດ, ຈັດຢູ່ອັນດັບທີໜຶ່ງໃນຈຳນວນ 53 ປະເທດ ແລະ ເຂດແຄວ້ນທີ່ເຂົ້າມາລົງທຶນຢູ່ໃນ ສປປ ລາວ, ໃນຂະນະທີ່ລົດໄຟລາວ-ຈີນ ຖືເປັນແຮງຂັບເຄື່ອນທີ່ດີທີ່ສຸດໃນການດຶງດູດການລົງທຶນຈາກຕ່າງປະເທດ. ດ້ານການຄົມມະນາຄົມ ແລະ ຂົນສົ່ງ, ສອງປະເທດໄດ້ມີຜົນສຳເລັດອັນຍິ່ງໃຫຍ່ ໂດຍສະເພາະການເປີດນຳໃຊ້ເສັ້ນທາງດ່ວນລະຫວ່າງນະຄອນຫຼວງວຽງຈັນ ແລະ ເມືອງວັງວຽງ ແລະ ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ໄດ້ເຮັດໃຫ້ການຄົມມະນາຄົມຂົນສົ່ງຂອງ ສປປ ລາວ ກ້າວຂຶ້ນສູ່ອຸດສາຫະກຳການຂົນສົ່ງທີ່ທັນສະໄໝແບບກ້າວກະໂດດ, ທັງປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ການສ້າງປະຊາຄົມຮ່ວມຊະຕາກຳລະຫວ່າງມວນມະນຸດຂອງຈີນ ແລະ ສອດຄ່ອງກັບແຜນຍຸດທະສາດຂອງລາວໃນການຫັນປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງເຊື່ອມຈອດກັບປະເທດໃກ້ຄຽງ ແລະ ພາກພື້ນ, ເຮັດໃຫ້ການໄປມາຫາສູ່ກັນຂອງປະຊາຊົນສອງຊາດ ແລະ ປະຊາຊົນບັນດາປະເທດໃກ້ຄຽງ, ລວມທັງການຂົນສົ່ງສິນຄ້າທີ່ມີຄວາມສະດວກສະບາຍ ແລະ ຂະຫຍາຍຕົວຂຶ້ນເປັນກ້າວໆ. ເສັ້ນທາງລົດໄຟລາວ-ຈີນ ໄດ້ກາຍເປັນຕົວແບບສຳຄັນພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ກາຍເປັນເສັ້ນທາງຍຸດທະສາດທີ່ບໍ່ພຽງແຕ່ສະເພາະລາວ ແລະ ຈີນເທົ່ານັ້ນ, ຫາກຍັງລວມເຖິງປະເທດໃກ້ຄຽງ ແລະ ພາກພື້ນຕື່ມອີກ. ນອກຈາກນີ້, ການຮ່ວມມືໃນຂົງເຂດການສຶກສາ, ວັດທະນະທຳ, ສາທາລະນະສຸກ, ການທ່ອງທ່ຽວ ແລະ ເທັກໂນໂລຊີ ແລະ ຂົງເຂດອື່ນໆ ໄດ້ຮັບຜົນສຳເລັດຢ່າງຕໍ່ເນື່ອງ ແລະ ນັບມື້ກ້າວຂຶ້ນສູ່ບາດກ້າວໃໝ່ທີ່ບໍ່ເຄີຍມີມາກ່ອນໃນປະຫວັດສາດ ແລະ ປະກອບສ່ວນເພີ່ມເນື້ອໃນດ້ານວັດທະນະທຳຂອງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ອຸດົມສົມບູນຍິ່ງຂຶ້ນບໍ່ຢຸດຢັ້ງ. ປັດຈຸບັນສອງປະເທດພວມເຂົ້າຮ່ວມການຈັດຕັ້ງຜັນຂະຫຍາຍຕາມແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ສະບັບເລກທີ 2 ລະຫວ່າງປີ 2024 ຫາປີ 2028 ທີ່ໄດ້ກຳນົດທິດທາງລວມ ແລະ ຫຼັກການໃນການເສີມຂະຫຍາຍສາຍພົວພັນລະຫວ່າງສອງພັກສອງລັດໃນໄລຍະຕໍ່ໜ້າ ເພື່ອຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ດຳເນີນໄປຢ່າງໝັ້ນທ່ຽງ ແລະ ຍາວນານ ບົນພື້ນຖານຍຶດໝັ້ນການເຄົາລົບ ແລະ ໄວ້ເນື້ອເຊື່ອໃຈກັນທາງດ້ານການເມືອງ, ມີຜົນປະໂຫຍດຮ່ວມກັນທາງດ້ານເສດຖະກິດ, ຊ່ວຍເຫຼືອ ແລະ ປົກປ້ອງກັນທາງດ້ານຄວາມໝັ້ນຄົງ, ເຂົ້າອົກເຂົ້າໃຈ ແລະ ໃກ້ຊິດທາງດ້ານວັດທະນະທຳ, ສັງຄົມ ແລະ ອື່ນໆ. ດັ່ງນັ້ນ, ສະແດງຄວາມເຊື່ອໝັ້ນໜັກແໜ້ນວ່າ ຜົນສຳເລັດໄດ້ຈາກການສ້າງສາຍພົວພັນການທູດລະຫວ່າງລາວ ແລະ ຈີນ ຕະຫຼອດໄລຍະຫົກທົດສະວັດຜ່ານມາ ຈະກາຍເປັນກຳລັງແຮງທີ່ບໍ່ເຫືອດແຫ້ງ ແລະ ນັບມື້ນັບເຂັ້ມແຂງຂັບເຄື່ອນ, ເຮັດໃຫ້ການຈັດຕັ້ງປະຕິບັດແຜນແມ່ບົດດັ່ງກ່າວ ນັບມື້ນັບກ້າວສູ່ລວງເລິກຢ່າງບໍ່ຢຸດຢັ້ງ, ເພື່ອນຳເອົາຄວາມຈະເລີນຮຸ່ງເຮືອງສີວິໄລ ກໍຄື ນຳເອົາຜົນປະໂຫຍດຕົວຈິງກັບສູ່ປະຊາຊົນສອງຊາດລາວ-ຈີນ ແລະ ເປັນການຕອບສະໜອງຄວາມມຸ່ງມາດປາດຖະໜາແຮງກ້າຂອງປະຊາຊົນສອງປະເທດ ໃນການເສີມສ້າງສັນຕິພາບ, ສະຖຽນລະພາບ ແລະ ຄວາມຈະເລີນວັດທະນາຖາວອນຢູ່ໃນພາກພື້ນ ແລະ ໃນໂລກ. ການພົວພັນຮ່ວມມືລະຫວ່າງສອງປະເທດລາວ-ຈີນ ຈະນັບມື້ໝັ້ນຄົງທະນົງແກ່ນຊົ່ວກາລະນານ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ກະເຊື້ອໂລກຕ່າງໆ ທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະ ກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະ ກະຄ້າຍໆກັບນ້ຳໝາກໄມ້ເນາະ ແລະ ທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະ ກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະ ທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ, ບໍ່ເລືອກວັນ ບໍ່ເລືອກເວລາ ແລະ ກະກິນສອດແຈ້ງ ສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະ ກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະ ກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມ ກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລະ ກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລະ ກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກະຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ, ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະ ກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.